ຍັງບໍ່ຮູ້. ຢູ່ບ້ານສະກີເດ້. ໂດຍ ແຕ່ບ້ານສະກີນີ້ ແຕ່ເອື້ອຍບໍ່ເຄີຍໄປໃສເດ້ ລູກນ້ອຍ ບໍ່ມີໃຜເອົາ. ກຳລັງສັ່ງເສົາມາກະເສົາໄມ້ຄືກັນກັບເຮືອນເຈົ້ານີ້ແຫຼະ. ເອື້ອຍລົດກະເອື້ອຍບໍ່ເປັນ. ຂັບບໍ່ເປັນ. ໂດຍ ບັດເອົາແຕ່ລູກນັ້ນແຫຼະ. ໂດຍ. ໄປສັກໃຫ້ ໄປເສຍຢາເຂົາກະເຫັນຢູ່. ໂອ້ ອັນນີ້ແບບຄື ໂດຍ ເສົານີ້ແບບມາແຕ່ສັກໃຫ້ ໄປຊື້ໄກ່. ໂດຍ ລຸງເຮີມມາແຕ່ບຽດບໍ່? ໂທ້ ເບິ່ງ ມາຖາມທາງແມ່ນ້ອງເຈດີເພິ່ນກ່ອນ ພີ່ນ້ອງເອີຍ ເປັນຈັ່ງໃດ ຝົນຕົກນີ້ ປຽກເບິດບໍ່? ທີ່ດົງທີ່ນອນ ປຽກບໍ່ທີ່ນອນເຈົ້ານີ້? ນີ້ປຽກແຕ່ບ່ອນນີ້. ປຽກໝ່ອງໃດ? ມັນພະເຂົ້າເນາະ ມັນພະເຂົ້ານີ້. ຮົ່ວສອງແຜ່ນ. ມັນຮົ່ວ. ໂອ້ ນີ້ເດ້ ພີ່ນ້ອງນີ້ ແລ້ວກໍນີ້ ນີ້ເນາະ ສອງຈຸດ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ໂດຍ ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ໂທ້ເນາະ ເອົາ ນັບມື້ນັບວັນມາໄດ້ເດ້ນີ້ເນາະ ເລື່ອງຍໍເຮືອນຍໍຊານນີ້ກະ ພີ່ນ້ອງເອີຍ ຄືວ່າມື້ອື່ນນີ້ທາງຈານລາວເພິ່ນສັ່ງໄມ້ມາມື້ອື່ນບໍ່? ໄມ້ມາຮອດມື້ອື່ນ ເຈົ້າຮູ້ຢູ່ບໍ່? ບໍ່ຮູ້. ໂດຍ. ກະດຽວວ່າຮູ້ ແຕ່ຈິງບໍ່ໄດ້ບອກ ອ້າຍໃຈດີບໍ່ໄດ້ບອກບໍ່? ໃຈດີບໍ່ໄດ້ບອກ. ຢ້ານມັນລືມແຫຼະມັນ. ໂດຍ. ຝົນຕົກແຮງເຕີບບໍ່ ຢູ່ນີ້ກີ້ນີ້? ໂດຍ ແຮງ. ແຕ່ວ່າໝ່ອງເຮົາພັກນະ ມັນຍິບໆໆໆຊື່ ແຕ່ມາທາງນີ້ ປໍ ເອື້ອຍມາແຕ່ຫວຽດ. ເຈົ້າມາແຕ່ຫວຽດ? ໂດຍ. ອໍ ໄປກັບກອງມີເຊົ້ານີ້ບໍ່? ໂດຍ. ໄປຫຍັງຫັ້ນນະ? ໄກ່. ຊື້ໄກ່. ໂດຍ. ຊື້ມາໄວ້ນີ້ນີ້ບໍ່? ບໍ່ ຊື້ໄກ່ເອື້ອຍຂຶ້ນມາພໍ່ແມ່. ອໍ ຈະຊື້ໄກ່ມາຈ້ຳຮີດນີ້ບໍ່? ໂດຍ. ແລ້ວເຈົ້າບັດນີ້ເຈົ້າໄປຢູ່ພຸ້ນບັດນີ້? ບໍ່ ແບບວ່າຂຶ້ນໄດ້ ພໍ່ແມ່ເຈັບໄຂ້ຂຶ້ນໄດ້ ແບບວ່າ ອໍ ຂຶ້ນໄດ້ນີ້ ອໍ ຂຶ້ນບໍ່ໄດ້ເລີຍ ຢູ່ແຕ່ຕະລາງ. ອໍ ເອງນີ້. ໂອ້ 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 ແບບວ່າ ແຕ່ວ່າຢູ່ຕະລາງອະໄລເນາະ. ໂດຍ. ບັດນີ້ເຈົ້າຈ້ຳ ບັດນີ້ສາມາດຂຶ້ນໄດ້ບັດນີ້? ໂດຍ ແບບແມ່ຈິງໆນີ້ ແບບວ່າ ອໍ ຂຶ້ນໄດ້ແມ່ຈິງ ແມ່ຈິງໆນີ້ຂຶ້ນໄດ້ບໍ່? ໂດຍ ເຂົາແຕ່ງ. ອໍ ແບບວ່າມັນເອົາພວກເຂົາແຕ່ງເດ້. ໂດຍ ໂດຍ ໂດຍ. ອໍ ເຈົ້ານີ້ເອົານີ້ຍັງບໍ່ໄດ້ແຕ່ງບໍ່ນີ້? ໂດຍ. ອໍ ຈົນໄດ້ລູກສອງຄົນຍັງບໍ່ໄດ້ແຕ່ງເນາະ. ໂດຍ. ບັດນີ້ສາມາດຂຶ້ນຢູ່ໄດ້ບັດນີ້ເນາະ. ໂດຍ. ຈ້ຳຮຽບຮ້ອຍແລ້ວບໍ່ ຫຼືວ່າມື້ອື່ນ? ມື້ອື່ນ. ມື້ອື່ນເນາະ. ໂດຍ. ທາງພໍ່ຕູ້ລາວນີ້ບໍ່ຈ້ຳ? ໂດຍ. ແບບແມ່ ແບບມື້ອື່ນພໍ່ເຂົາລ້ຽງກະແມ່ເຂົາລ້ຽງມາພີ້ກະເຂົາຈ້ຳ. ໂອ້ ເຮັດພ້ອມກັນເລີຍ. ໂດຍ. ຜູ້ລະໂຕ ແບບວ່າຈົ່ມກັນ. ໂດຍ. ໂອ້ ໂດຍ ໂດຍ ເຮັດພ້ອມກັນເລີຍເນາະ. ແມ່ເຂົາລ້ຽງມາຢູ່ນີ້ກະຈ້ຳໄດ້ ແບບວ່າປະທາງນັ້ນຈ້ຳໄດ້. ຢູ່ຫວຽດຕົກແຮງບໍ່ ຢູ່ຫວຽດຝົນ? ໂດຍ. ເບິ່ງລາວນີ້ຄືຊິຕົກແຮງເຕີບແລ້ວ ເປັນຫວັດເດ້ນີ້ເນາະ. ສາມມື້ເປັນໄຂ້. ເປັນໄຂ້ບໍ່? ໂດຍ ແຕ່ລູກແອບບໍ່ໄດ້ນອນ. ກິນແລ້ວບໍ່ຢານະ? ຍັງ. ເອົາ ດຽວເຮົາຊິເອົາຢາໃຫ້ກິນ ກິນບໍ່? ໂດຍ. ອ່ະ ມາເອົາພີ້ມາ ເຮົາມີຢາດີຢູ່ ຈັກວ່າເບິດແລ້ວບໍ່ຈັກ. ມັນປວດຫົວນຳບໍ່? ໂອເຄ ດຽວຊິເອົາໃຫ້ ເບິດແລ້ວບໍ່ຈັກ. ຢາທັງເອື້ອຍຮັກບ່າວໄລນີ້ແຫຼະ ພີ່ນ້ອງ ເພິ່ນຝາກມາແຕ່ດົນແລ້ວລະ ເພິ່ນຝາກມາໄວ້ໃຫ້ກິນ. ອ່ະ ແບມືມາ. ອ່ະ ກິນເທື່ອລະເມັດກໍໄດ້ ຄັນປວດແຮງກໍກິນເທື່ອລະສອງກໍໄດ້ເດີ. ເອົາ ກິນບໍ່? ຂະໜົມ ກິນບໍ່ຂະໜົມ? ຮະ? ຮະ? ນີ້ຂະໜົມກິນນີ້ ກິນບໍ່? ຫາຫຍັງ? ຫານ້ຳ. ໄປກິນຢູ່ເຮືອນແມ່ເຖົ້າ. ເອີ ດຽວຈັ່ງກິນກໍໄດ້ ໂດຍ. ໄປ ມື້ອື່ນຈ້ຳຮີດຈ້ຳຫຍັງກະ ຄັນເຈົ້າຢາກໄປນອນຢູ່ພຸ້ນກໍໄປນອນໄດ້ບັດນີ້ເນາະ. ໄດ້. ເປັນຂະໝະຂະໝາງແບບວ່ານອນໄດ້ ແບບວ່າບໍ່ໄດ້ຈ້ຳຂະໝະຂະໝາງກໍນອນບໍ່ໄດ້. ເອີ ບັດນີ້ເຈົ້າຊິຂຶ້ນຊິລົງຊິຫຍັງກະສະບາຍເດີ ຈ້ຳແລ້ວເລີຍ. ຢາກໄດ້ຫຍັງກໍເອົາເອງກໍໄດ້. ໂອ້ ເອົາໃຫ້ລູກກໍບາງເທື່ອລູກເອົາໃຫ້ ບາງເທື່ອລູກບໍ່ໄດ້ເອົາໃຫ້. ແບບວ່າຢາກໄດ້ນັ້ນຢາກໄດ້ນີ້ຢູ່. ໂດຍ ໂດຍ ໂດຍ. ໂອ້ ເປັນແນວນີ້ເນາະ. ໂດຍ. ເອີ ສົມມຸດວ່າເຈົ້າມາແຕ່ປະລູກປະຜົວມາ ເຈົ້າໄປຢູ່ບ້ານຜົວທາງອື່ນມາ ແລະ ທັນໄດ້ຈ້ຳນີ້ ຄັນບໍ່ມີໝ່ອງນອນກໍສາມາດຂຶ້ນບໍ່ໄດ້ຄືເກົ່າອີກ. ໂດຍ ນອນຢູ່ຕາລາງ. ນອນຢູ່ຕາລາງ. ບໍ່ມີເຮືອນຢູ່ແບບນີ້. ນອນຢູ່ຕາລາງກໍໄດ້. ໂດຍ ໄດ້. ແບບວ່ານອນຢູ່ເຮືອນນ້າສາວໄດ້. ໂອ້ ນອນຢູ່ເຮືອນນ້າສາວໄດ້. ໂດຍ ຂໍນອນນຳເພິ່ນເນາະ. ໂດຍ. ຄັນບໍ່ມີເຮືອນນ້າສາວກະນອນຢູ່ຕາລາງເລີຍ. ຄັນເຮືອນເອງບໍ່ມີ. ສົມມຸດເດີ ບັດນີ້ເດີ ສົມມຸດວ່ານີ້ເປັນເຮືອນເຈົ້າກັບນ້ອງໃຈດີເພິ່ນແລ້ວນີ້ເນາະ ແລະເຈົ້ານີ້ມີຄອບມີຄົວໃໝ່ເນາະ ແລະເຈົ້າໄປຢູ່ນຳຜົວ ແລະສົມມຸດເດີ ສົມມຸດເລີກລາກັນອີກແລ້ວນີ້ ເຈົ້າກັບມາເຈົ້າສາມາດຂຶ້ນຢູ່ໄດ້ບໍ່ ເຮືອນທີ່ ໄດ້ ເຮືອນຕົວເອງ. ໄດ້ບໍ່? ໂດຍ. ອໍ ໄດ້ເນາະ. ໂດຍ. ນີ້ກະແບບວ່າພໍ່ແມ່ສຸດ ແບບວ່າຈຳຜີຈຳຫຍັງກະພໍ່ຊຸດນຳພໍ່. ອໍ ແບບວ່າເຮືອນຕົວເອງກະໄດ້ແບບ ແຕ່ອັນນີ້ມາເຈົ້າບໍ່ຕ້ອງຈ້ຳຕ້ອງຫຍັງ ຂຶ້ນຢູ່ໄດ້ເລີຍ. ໂດຍ ໄດ້ເລີຍ. ໂອເຄ ເຮືອນຕົວເອງ ຊຸດຕົວເອງ. ນີ້ກໍຊຸດພໍ່ແມ່. ໂດຍ ອັນນັ້ນຢູ່ເຮືອນພໍ່ແມ່ເນາະ. ໂດຍ ເຮືອນພໍ່ແມ່. ນີ້ເຮືອນຕົວເອງ ບໍ່ມີຜິດຫຍັງ. ໂດຍ ອັນນີ້ຄືສິດຢູ່ນຳເຮົາ. ແບບຜິດກະພໍ່ກໍຢູ່ນຳພໍ່ໝົດ. ໂດຍ. ບໍ່ເປັນຫຍັງ. ໂດຍ ໂດຍ ຢ້ານວ່າແບບວ່າ ຄືເຈົ້ານີ້ ແລະບັດນີ້ເດີ ເຈົ້າຢູ່ກັບໃຈດີເນາະ ແລະທາງໃຈດີໄປເອົາລູກເອົາຜົວ ແລະສົມມຸດເລີກລາກັນມາ ໃຈດີຢູ່ໄດ້ບໍ່ບັດນີ້? ກະຕ້ອງຈ້ຳແບບຄືເຈົ້າຈ້ຳຂຶ້ນນີ້. ໄດ້ ຄັນວ່າແບບວ່າຍັງພໍ່ແມ່ອີກຈ້ຳ ລະເອື້ອຍແບບວ່າບໍ່ເປັນຈ້ຳກະຈ້ຳໄດ້. ສະແດງວ່າສົມມຸດວ່າໃຈດີໄປຢູ່ນຳຜົວນີ້ ກະຕ້ອງ ໃຈດີຊິກັບມາຢູ່ເຮືອນຫຼັງທີ່ຊິປຸກໃນຕອນນີ້ ກະຄືຕ້ອງໄດ້ຈ້ຳ ຄືເຈົ້າຄືຈ້ຳຂຶ້ນຢູ່ເຮືອນພໍ່ເຈົ້ານີ້ບໍ່ ຫຼືວ່າຂຶ້ນມາຢູ່ໄດ້ເລີຍ? ແບບວ່າເອື້ອຍນີ້ກະແບບວ່າໄດ້ລູກໄດ້ຜົວກະໄດ້ຮີດໄດ້ຄອງຄືກັນບໍ່? ໂດຍ. ແບບວ່າຈ້ຳຄືກັນ ຄັນເອື້ອຍມັນຍັງບໍ່ທັນໄດ້ຜົວ ມັນຍັງຊຸດພໍ່ແມ່ກະຂຶ້ນເຮືອນໄດ້. ຄືໃຈດີນີ້ແຫຼະ. ໂດຍ. ຂຶ້ນເຮືອນໄດ້ແບບບໍ່ມີຮີດເດ້. ຍັງ ຄັນໄດ້ລູກໄດ້ຜົວກະຂຶ້ນບໍ່ໄດ້ແຫຼະ ແບບວ່າຜົວຕົວເອງວ່າໄດ້ຮີດຈັບ. ບໍ່ ຄືເຈົ້າຢູ່ກັບໃຈດີແລ້ວເດີ ຢູ່ກັບໃຈດີນີ້ ໃຈດີມີຜົວ ແລ້ວໄປຢູ່ບ້ານຜົວ ແລ້ວສົມມຸດເລີກລາກັນມາ ແລ້ວໃຈດີຊິກັບມາຢູ່ນີ້ ຕ້ອງໄດ້ມີໄກ່ມີຫຍັງ ອັນໄປບ່າຍໄປຄອບເພິ່ນຄືກັນບໍ່ ຈັ່ງຂຶ້ນເຮືອນຫຼັງນີ້ໄດ້? ໂອ້ຍ ຍັງແມ່ເຖົ້າພໍ່ເຖົ້າໃຈດີ ຍັງຊຸດພໍ່ເຖົ້າແບບວ່າຮີດ. ອໍ ຮີດຊຸດຢູ່ນຳພໍ່ເຖົ້າແມ່ເຖົ້າຄືເກົ່າ. ໂດຍ. ແລະເຮືອນຫຼັງນີ້ກໍຄືຂຶ້ນຢູ່ໄດ້ຄືເກົ່າ. ໂດຍ. ເອື້ອຍກໍຍັງຊຸດເຂົາ. ເອື້ອຍບໍ່ໄດ້ເປັນຈ້ຳຮີດເດ້. ເຮົາເຂົ້າໃຈ ແຕ່ວ່າສົມມຸດວ່າໃຈດີລາວຊິຂຶ້ນມາຢູ່ເຮືອນຫຼັງນີ້ກະ ເຮົາບໍ່ໄດ້ຈ້ຳໄດ້ບໍ່? ໂດຍ. ແຕ່ວ່າໃຈດີມີລູກມີຜົວແລ້ວ ຊິໄປຂຶ້ນເຮືອນຫຼັງນັ້ນກະຂຶ້ນບໍ່ໄດ້. ໂດຍ ບໍ່ໄດ້. ໂອ້ ແບບວ່າ ແຕ່ວ່າຂຶ້ນເຮືອນຫຼັງນີ້ໄດ້ເນາະ. ໂດຍ. ໂອເຄເນາະ ເຂົ້າໃຈລະພີ່ນ້ອງ. ແບບວ່າພໍ່ເຖົ້າແມ່ເຖົ້າຍັງຈ້ຳຮີດໄດ້. ໂດຍ. ເຂົ້າໃຈແລ້ວ ເຂົ້າໃຈແລ້ວບັດນີ້ ເພາະວ່າຮີດຍັງຢູ່ນຳພໍ່ເຖົ້າແມ່ເຖົ້າເນາະ. ໂດຍ. ຄືເຮືອນຫຼັງນີ້ນີ້ກະ ນ້ອງເພິ່ນມາຢູ່ໄດ້ຄືເກົ່າ. ໂດຍ. ແບ ບວ່າເອື້ອຍນີ້ກໍຮີດນັ້ນຍັງນຳແມ່ເຖົ້າ. ອໍ ແຕ່ຄືໄອ້ແມ່ນ້ອງເຕັງຈິງອີ່ຫຍັງນີ້ກໍຮີດຢູ່ນຳເພິ່ນເບິດເລີຍບໍ່? ໂດຍ. ອີ່ຫຍັງກໍຍັງຂຶ້ນຢູ່ນຳພໍ່ຕູ້ເພິ່ນເບິດເນາະ. ໂດຍ. ປຽກບໍ່ຢູ່? ໄປ ໄປນັ່ງຢູ່ພຸ້ນກໍໄດ້ ໄປ ຢ້ານວ່າເມື່ອຍຢືນ. ປຽກບໍ່? ປຽກໝົດ. ສາດອີ່ຫຍັງກໍປຽກເບິດເລີຍເນາະ. ໂອເຄ ໂອເຄ ນັ່ງໄດ້ຢູ່ບໍ່? ນັ່ງໄດ້ຢູ່ແຕ່ວ່ານີ້ແຫ້ງນະ. ນັ່ງໂລດ ນັ່ງເຈົ້ານະ ຢ້ານຈະເມື່ອຍແຂ້ງເມື່ອຍຂາເນາະ. ເປັນຈັ່ງໃດທາງຜົວເຈົ້າເພິ່ນບໍ່ໄດ້ມາອັນນັ້ນບໍ່? ບໍ່ໄດ້ມາເລີຍເນາະ. ມາແຕ່ມື້ນັ້ນນັ້ນ. ມາແຕ່ມື້ນັ້ນກໍແລ້ວເລີຍເນາະ. ໂດຍ ບໍ່ເຫັນລາວມາ. ດີລະ ເພິ່ນບໍ່ມາຫຍຸ້ງມາກ່ຽວພີ່ນ້ອງເອີຍ. ຢ້ານນີ້ແຫຼະເນາະ ຄືເຫັນຂົນເຄື່ອງຂົນຂອງໄປໄວ້ຢູ່ພຸ້ນບໍ່? ໂດຍ. ເຂົ້າສານເອົາໄປແລ້ວບໍ່? ເຂົ້າສານນະ ແບກບໍ່ແພ້ ແບກບໍ່ແພ້ ແບກບໍ່ແພ້. ໂດຍ. ຄືບໍ່ຫາອັນທັງອ້າຍທັງຫຍັງແບກໄປໃຫ້? ເບິ່ງສີ່ຫ້າມື້ກະນອນຢູ່ນີ້ແຫຼະ ບໍ່ເຫັນລາວວ່າ. ອີກສີ່ຫ້າມື້ນອນຢູ່ນີ້. ໂດຍ. ໂດຍ ໂດຍ. ນີ້ຢ້ານ ເບິ່ງລາວ ຄັນເບິ່ງລາວມາກະນອນຢູ່ນີ້ກ່ອນ. ບັດລາວບໍ່ໄດ້ມາກະນອນຢູ່ນີ້ ເບິ່ງກ່ອນ. ເຮົາຊິຮູ້ບໍ່ວ່າລາວຊິມາຕອນໃດບັດນີ້? ເອື້ອຍກໍບໍ່ຮູ້ຄືກັນ ແຕ່ເຫັນລາວບໍ່ໄດ້ມາສີ່ຫ້າມື້ກະນອນເຮືອນ. ອໍ ຟັງເບິ່ງເນາະ. ໂດຍ ແບບນອນເຮືອນບໍ່ແຈບ ເຮືອນຕົວເອງ ບໍ່ຄືເຮືອນຕົວເອງເນາະ. ໂດຍ. ເອົາ ໃຈດີກໍມານອນນຳຢູ່ບໍ່? ນອນຢູ່ນີ້ ຫຼືວ່າເຈົ້ານອນກັບລູກສອງຄົນ? ກັບໃຈດີ. ເອື້ອຍນອນຢູ່ເຮືອນຊາວສີ່ດອກແຄ ກະໃຈດີໄປນອນຢູ່ໂຮງງານ. ອໍ ຄັນເຈົ້ານອນຢູ່ນີ້ ໃຈດີນອນນຳ. ໂດຍ. ເພິ່ນກໍເປັນຫ່ວງແມ່ເພິ່ນນັ້ນແຫຼະພີ່ນ້ອງເອີຍ. ຄັນເຈົ້ານອນຢູ່ນີ້ ໃຈດີໄປນອນຢູ່ໂຮງງານ. ໂດຍ. ກະເປັນຕາຢ້ານຢູ່ເດ້ເນາະ ນອນຢູ່ຜູ້ດຽວກັບລູກນ້ອຍພີ່ນ້ອງເອີຍ. ອີຈັກຍັງລູກນ້ອຍ ມີແຕ່ໄຫ້ຫັ້ນແຫຼະ. ດີໃຈບໍ່ທີ່ຊິໄດ້ເຮືອນໄດ້ຊານນີ້? ໂດຍ ດີໃຈ. ດີໃຈເນາະ. ໂດຍ. ເຄີຍຄິດຢູ່ບໍ່ວ່າຊິໄດ້ແນວນີ້? ບໍ່ເຄີຍຄິດ ແຕ່ເຄີຍຄິດເລີຍຢາກໄດ້ ແບບວ່າໄດ້ເຮືອນໄດ້ຊານ ບໍ່ໄດ້ຄິດ ແຕ່ຄິດໃນໃຈຢາກໄດ້ແຫຼະ. ຄິດໃນໃຈຢາກໄດ້. ໂດຍ. ແບບເຄີຍເຫັນຢູ່ບໍ່ ຊຸມເຮົາໄປຖ່າຍໝ່ອງນັ້ນໝ່ອງນີ້ ເຮັດເຮືອນເຮັດຊານໃຫ້ຄົນອື່ນ? ບໍ່ເຫັນ. ບໍ່ເຄີຍເຫັນບໍ່? ໂດຍ. ຢ້ານວ່າເຄີຍເຫັນແບບວ່າ ບ້ານນັ້ນບ້ານນີ້ມີການຊ່ວຍເຫຼືອເຮັດເຮືອນ. ເຄີຍເຫັນນະ ເຄີຍເຫັນນະ ເຮືອນທາງຫຼັງເຮືອນລານ້ອຍ ກໍເຮືອນລານ້ອຍແຫຼະ. ກໍນັ້ນແຫຼະ ເຈົ້າ ຊ່າງລ່າງ. ເຈົ້າເຫັນ ເຈົ້າເຫັນ. ເຫັນລະ ບໍ່ໄດ້ເຂົ້າ ເຫັນແບບວ່າໄປສັກໄຮ່ ໄປເສຍຫຍ້າ ໄປເອົາແຫ້ງເອື້ອຍ. ໂດຍ ກໍນັ້ນແຫຼະ ແລະເຫັນລະ ເຄີຍຄິດຢູ່ວ່າ ໂອ້ ຊິມີວາດສະໜານຳເພິ່ນຢູ່ບໍ່ ເພິ່ນມາຊົດຊ່ອຍໃນນີ້ ເຄີຍຄິດຢູ່ບໍ່? ໂດຍ ຄິດແນວນັ້ນ. ຄິດແນວນັ້ນຢູ່ເນາະ. ແບບວ່າ ເພິ່ນຕົວເອງວ່າ ບັດ ຢ່າລົມ ຢ່າລົມ ເຮືອນເຂົາມີແຕ່ຜູ້ງາມໆ ສະອອນແຫຼະ. ສະອອນເນາະ. ໂດຍ. ແລະເຄີຍຄິດຢູ່ບໍ່ ແບບວ່າ ໂອ້ ເພິ່ນຊິມາຮອດມາເຖິງເຮົາຢູ່ບໍ່ ເພິ່ນຊິມາຊ່ອຍເຮົາຢູ່ບໍ່ ເຄີຍຄິດຢູ່ບໍ່? ໂດຍ ເຄີຍຄິດຢູ່. ກໍເວົ້າກັນຢູ່ແດ່ກັບໝູ່ເນາະ ວ່າເພິ່ນຊິມາຮອດຢູ່ບໍ່ແດ່ເນາະ. ໂດຍ. ແຕ່ຄວາມລາວເທິງອະ ແບບວ່າເວົ້າໝົດ ແຕ່ພາສາລາວນີ້ ໂດຍ ບໍ່ໄດ້ເຂົ້າໃຈ. ແຕ່ດຽວນີ້ຮູ້ແລ້ວບັດນີ້ເນາະ. ຮູ້ກະຮູ້ໄດ້ຫຼາຍ. ຫຼາຍແລ້ວສ່ຳນີ້ນະ ເຮົາເວົ້າຫຍັງເຈົ້າກໍຍັງຕອບໄດ້ເບິດເດ້. ແບບນ້ອງເວົ້າເຂົ້າໃຈ ແບບເອື້ອຍຕອບບໍ່ໄດ້. ຕອບກໍຕອບບໍ່ຫຼາຍ. ໄດ້ແລ້ວສ່ຳນີ້ນະ ຖືວ່າໄດ້ແລ້ວ ເຈົ້າຍັງຕອບໄດ້. ເອົ້າ ແທ້ໃດ໋ ບາງຄົນບໍ່ຮູ້ເລີຍໃດ໋ ມີແຕ່ຫົວຢ່າງດຽວ. ຄືອັນເມຍອ້າຍເຈົ້າບໍ່? ລາວຮູ້ ຈັກລາວຮູ້ບໍ່ຮູ້ ແຕ່ວ່າສ່ວນຫຼາຍລາວມີແຕ່ຫົວຫັ້ນນະ. ລາວອາຍບໍ່ ຫຼືຈັ່ງໃດ ກໍບໍ່ຮູ້. ລາວໜ້າຈະອາຍຫັ້ນແຫຼະເນາະ. ເອົາ ກະມື້ອື່ນລໍລຸ້ນກັນເບິ່ງເນາະ ວ່າໄມ້ຊິມາຈັກໂມງ ພີ່ນ້ອງເອີຍ. ເຈົ້າຢູ່ບ້ານໄອ້ນັ້ນ ຄືຊິເຄີຍເຫັນແທ້ ແຖວບ້ານແກ້ງເຈາະແກ້ງຈອງອີ່ຫຍັງນະ. ເຄີຍເຫັນເອື້ອຍ ບໍ່ ແບບວ່າເຄີຍເຫັນຊຸມເຮົາໄປເຮັດເຮືອນເຮັດຊານນະ. ເຫັນຢູ່ ເຮືອນ ເຫັນບໍ່ເຮືອນແຄມທາງນັ້ນນະ? ໂດຍ ເຫັນຢູ່ເຮືອນ ແຕ່ນ້ອງວ່າບໍ່ໄດ້ເຫັນນະ. ເອີ ກໍນັ້ນແຫຼະ ເຫັນແບບວ່າມີຄົນມາຊ່ອຍແນວນີ້ ໂອ້ ຢາກໄດ້ເດ້ ໂດຍ ຄິດແລ້ວເນາະ ແບບວ່າຄົນນັ້ນນີ້ ເວົ້າຢູ່ນີ້ເຮືອນ ແບບເຂົາຊ່ອຍແມ່ນນີ້. ໂດຍ ໂດຍ ເຂົາເວົ້າຢູ່ ບ້ານແກ້ງຈອງນີ້ແຫຼະ ບ້ານແກ້ງຈອງ ແລ້ວກໍບ້ານອາໄລນ້ອຍ ແລ້ວກໍ ສະອອນແຫຼະ ບ້ານ ເຮືອນ ອາໄລໃຫຍ່ ສາວໄຊ ສະອອນລະ ເຮືອນນ້ອງໄຊນະ ຊື່ເຮົານີ້ແຫຼະ. ໂດຍ ແລ້ວບັດນີ້ເພິ່ນກໍມາເປີດຢູທົງຢູທູບ ເຮັດຢູທູບນຳ. ສະອອນ ສະອອນເຮືອນເຂົາເດ້ ແບບ ໂດຍ ເຂົາຊ່ອຍແບບວາສະໜາເຂົາ. ໂດຍ ຢາກໄດ້ ຄິດໄດ້ເນາະ ແບບວາສະໜາເຂົາແບບນີ້ແຫຼະ ຕອນນ້ອງບໍ່ໄດ້ມາ. ກໍຄືໃນນີ້ແຫຼະນີ້ເນາະ ຄືໃນນີ້ແບບເຂົາ ຄັນວ່ານ້ອງແບບ ຄັນຜູ້ໃຫຍ່ບໍ່ໄດ້ຊ່ອຍນ້ອງແບບມາກະແບບ ກົດມື້ໜ້າຈັກໄດ້ຈັກບໍ່ແຫຼະ. ໂດຍ ແມ່ນ ເຮັດສວນມັນກະ ໂດຍ ປີໜຶ່ງໄດ້ 5 ລ້ານໝົດ ໂດຍ ທັງນີ້ທັງນັ້ນກະຂຶ້ນຢູ່ກັບບຸນວາສະໜາແຫຼະເອື້ອຍ ບາງຄົນກະໄດ້ງາມ ຫຼັງໃຫຍ່ ຫຼັງໂຕ ບາງຄົນກະອາດຈະຫຼັງບໍ່ໃຫຍ່ ໂດຍ ກະຫຼັງນ້ອຍໆຫັ້ນນະ ໂດຍ ມາຂຶ້ນຢູ່ກັບບຸນວາສະໜານຳ ໂດຍ ເດີ. ນີ້ຄືນ້ອງແຕງຈິງນີ້ກະ ເພິ່ນກະໄດ້ເຮືອນກໍ່ເນາະ ໂດຍ ຄືເຈົ້ານີ້ກະອາດຈະເປັນເຮືອນໄມ້ເນາະ ໂດຍ ກະຂຶ້ນຢູ່ກັບບຸນວາສະໜາເນາະ ແຕ່ກະມັນກະງາມໄປອີກແບບ ແຕ່ສ່ວນຫຼາຍຊຸເຮົາເຮັດນະຊິເປັນເຮືອນໄມ້ ເຂດເໜືອນີ້ ເປັນເຮືອນໄມ້ຫຼາຍກວ່າ ແຕ່ເຂດຊຸເຮົາລົງໄປນະຊິເປັນເຮືອນກໍ່ ເພາະວ່າມັນຫາໄມ້ຍາກແຖວນະ ໂດຍ ກໍເຮືອນກອງມີນີ້ກະເຮືອນກໍ່ເນາະ ແລະກຳລັງທີ່ຊິສ້າງເສົາມາເຮືອນນ້ອງປັອບ ເຈົ້າຮູ້ບໍ່? ແຕ່ໄດ້ຍິນເຂົາເວົ້າ ແຕ່ນ້ອງປັອບກໍຍັງບໍ່ຮູ້ ຢູ່ບ້ານສະກີເດ້ ໂດຍ ແຕ່ບ້ານສະກີນີ້ ແຕ່ເອື້ອຍບໍ່ເຄີຍໄປໃສ ໂອ້ ລູກນ້ອຍ ບໍ່ມີໃຜເອົາ ກຳລັງສ້າງເສົາມາກະເສົາໄມ້ຄືກັນກັບເຮືອນເຈົ້ານີ້ແຫຼະ ເອື້ອຍລົດກະເອື້ອຍບໍ່ເປັນ ຂັບບໍ່ເປັນ ໂດຍ ບັດເອົາແຕ່ລູກນັ້ນແຫຼະ ໂດຍ ໄປສັກໄຫ້ໄປເສຍຢາເຂົາກະເຫັນຢູ່ ໂອ້ ແບບນີ້ ແບບຄື ໂດຍ ເຊົ້ານີ້ໄປ ມາແຕ່ສັກໄຫ້ໄປຊື້ໄກ່ ໂດຍ ລຸງເຮີມມາແຕ່ບຽດບໍ່? ຮະ? ໂດຍ ລາວໄປບຽດບໍ່? ບໍ່ ຢ້ານລາວໄປບ້ານ ບໍ່ຮູ້ ລາວບໍ່ເຫັນ ເດ້ນະ ບໍ່ໄດ້ຖາມລາວ ມາແຕ່ຖ່າຍຄລິບບໍ່? ຈັ່ງວ່າ ມືດຟ້າມືດຝົນມາອີກແລ້ວເນາະ ໂທ້ ພີ່ນ້ອງ ບາງຄົນກໍທຸກກວ່າຊຸເຈົ້າອີກ ກໍຍັງບໍ່ມີເລີຍເອື້ອຍ ແບບຊຸເຮົາໄປຖ່າຍໄປຫຍັງກະ ມັນບໍ່ມີການຊ່ວຍເຫຼືອເກີດຂຶ້ນກໍມີ ໂດຍ ກະບຸນວາສະໜາຂອງເພິ່ນຫັ້ນແຫຼະ ອັນນີ້ກະເປັນບຸນວາສະໜາຂອງນ້ອງໆເພິ່ນເນາະ ທັງນ້ອງໃຈດີ ນ້ອງແຕງຈິງ ນ້ອງເລຍ ເອີຍ ນ້ອງກອງມີ ແຕ່ວ່າທາງນ້ອງລ້ຽງນີ້ກະຍັງບໍ່ມີຂ່າວດີມານຳໝູ່ຢູ່ພີ່ນ້ອງເອີຍ ທາງນ້ອງຫຼອກແຄນີ້ກະມີມາແລ້ວພີ່ນ້ອງເອີຍ ເຮັດຫ້ອງນ້ຳ ເຮັດຫ້ອງນ້ຳ ຜູ້ໃຫຍ່ທາງບ່າວບຸນຄົງພີ່ນ້ອງເອີຍ ເຮັດຫ້ອງນ້ຳຫ້ອງໃນເນາະ ກະດີໃຈນຳທາງນ້ອງໆເພິ່ນພີ່ນ້ອງເອີຍ ທີ່ຊິມີຫ້ອງນົງຫ້ອງນ້ຳໃຊ້ ມີເຮືອນມີຊານຢູ່ເປັນຂອງຕົວເອງເນາະ ຊິບໍ່ໄດ້ຫອບໄປທາງໃດລະບາດນີ້ ຝົນຕົກຟ້າລົງກໍບໍ່ຕ້ອງຮຸບບໍ່ຕ້ອງຫອບບາດນີ້ເນາະ ອັນນີ້ລົມມານີ້ກໍ ໂອ້ຍ ພີ່ນ້ອງເອີຍ ສຽວຂະໜາດເດ້ນີ້ ເສົາຄືເຊແລ້ວ ເຊແລ້ວນີ້ ບໍ່ໄດ້ຄືແລ້ວ ເຊດີແລ້ວນີ້ ເຊໄປພຸ້ນແລ້ວພີ່ນ້ອງ ໄມ້ລາວເອົາມາກາດໃສ່ໄມ້ຊີ້ເດ້ນີ້ເນາະ ພື້ນນີ້ເອົາມາແຕ່ສວນພຸ້ນບໍ່? ໂດຍ ມາແຕ່ສວນແຕ່ໄຮ່ພຸ້ນເດ້ນີ້ເນາະ ກາດໄຮ່ພີ່ນ້ອງ ໝົດກັນໃນເຮືອນນີ້ ຜູ້ໃຫຍ່ໃຈດີບໍ່ໄດ້ຊ່ອຍ ກະຢູ່ເຮືອນນີ້ກະ ແຕ່ເຮືອນນີ້ລົ້ມກະຢູ່ກັບ ແບບວ່າ ອ້າຍກະຍັງບໍ່ມີຄືກັນເຮືອນ ໂດຍ ແບບວ່າເພິ່ນກະຢູ່ກັບພໍ່ແມ່ແຫຼະ ຢູ່ແບບນີ້ແຫຼະ ທັງອ້າຍອີ່ຫຍັງແຫຼະ ຊື່ລາວນະ ດີ ມີ ອັນຜູ້ຊື່ພໍ່ໄກ່ ພໍ່ໄກ່ນະ ລາວກະເຮືອນຫຼັງນ້ອຍໆ ລາວກະເນາະ. ໂດຍ. ແຕ່ວ່າລາວເຮັດໃໝ່ແລ້ວພີ່ນ້ອງເອີຍ ກະເອົາໄອ້ຜ້າກະຈາດອ້ອມເອົາຊີ້ດອກ ແລ້ວກະສັບໄມ້ປູໃສ່ ແລ້ວກະເມຍລາວກະກັບມາແລ້ວພີ່ນ້ອງເອີຍ. ລາວກະໄປຕາມເມຍລາວຫ້າເທື່ອຫົກເທື່ອບໍລະບໍ. ແຕ່ຄືກໍລະນີນັ້ນລາວບໍ່ໄດ້ຜິດບໍ່ໄດ້ເລວຫຍັງເດ້ພີ່ນ້ອງເອີຍ. ອັນນີ້ກະຍັງບໍ່ໄດ້ສີກໃບຢ່າຮົງຢ່າຮ້າງກັນເນາະ ລາວກະໄປຕາມເມຍມາພີ່ນ້ອງເອີຍ. ລາວກະຍອມເບິດທຸກສິ່ງທຸກຢ່າງ ຄືອັນນີ້ແມ່ນ້ອງໃຈດີນີ້ ຄືຜູ້ໃຫຍ່ເພິ່ນເວົ້າກັນຮຽບຮ້ອຍແລ້ວເນາະ. ຮັບຮູ້ກັນເບິດແລ້ວວ່າບໍ່ເອົາ ເລີກລາ ສີກໃບຢ່າຮ້າງຮຽບຮ້ອຍເນາະ. ໂດຍ. ດີແລ້ວລະ ກະມີແຕ່ເພິ່ນມາກະເຮົາກະເວົ້າເດັດຂາດໃສ່ເພິ່ນຫັ້ນແຫຼະ. ມີທາງ FC ເພິ່ນກະແນະນຳມາຢູ່ ເຮົາເວົ້າບໍ່ເອົາ ບໍ່ເອົາແລ້ວກະແລ້ວ ເພິ່ນວ່າເນາະ. ໂດຍ. ເພິ່ນກະບໍ່ສາມາດທີ່ຊິມາຫຍຸ້ງກ່ຽວກັບເຮົາໄດ້ ເພາະວ່າເຮົາບໍ່ເອົາເດ້. ເພິ່ນຊິເຮັດຫຍັງເຮົາໄດ້? ຄັນເພິ່ນມາຈຸກຈິກຈຸຈິ ເຮົາກະແຈ້ງທາງກົມ ທາງນາຍບ້ານອີ່ຫຍັງໄວ້ເລີຍຫັ້ນນະ. ເພາະວ່າຄົນຄົນນີ້ເພິ່ນມາກໍ່ກວນເຮົາເດ້ ເຮົາກະແຈ້ງໄວ້ ຄັນເພິ່ນມານະ. ຄັນເພິ່ນບໍ່ມາແລ້ວກະແລ້ວໄປເນາະ. ຄັນເພິ່ນມາກະມີແຕ່ວ່າໃຫ້ທາງອ້າຍເຈົ້າອີ່ຫຍັງເພິ່ນໄປແຈ້ງກົມ ແຈ້ງນາຍບ້ານໄວ້ເນາະ. ເປັນຫຍັງມາເຮົາບໍ່ຮັບຜິດຊອບ. ຖ້າສົມມຸດວ່າເກີດຫຍັງຂຶ້ນໃນຄອບຄົວເຮົາ ຫຼືເປັນ ຄືສົມມຸດເຈົ້າເປັນນັ້ນເປັນນີ້ ຫຼືວ່າອີ່ຫຍັງເກີດຂຶ້ນມາກໍແມ່ນກ່ຽວກັບຜູ້ນີ້ຫັ້ນນະ. ໂດຍ. ປະມານນັ້ນເນາະ ເຮົາກໍໄປແຈ້ງໄວ້ໃຫ້ທາງນາຍບ້ານເພິ່ນຮັບຮູ້ ຄັນສົມມຸດເພິ່ນມາຫັ້ນນະ. ໂດຍ. ເພິ່ນບໍ່ມາແລ້ວກໍແລ້ວໄປ ມາກໍບໍ່ຕ້ອງຫຍຸ້ງກ່ຽວກັບເພິ່ນເນາະ. ເອົາ ໂອເຄ ສະໄປຫາກິນຫືດກິນຢາເດີ. ໂດຍ. ໂດຍ. ສະບາຍດີ. ໂດຍ ສະບາຍດີເດີເນາະ. ເອົາຢາໃຫ້ທາງເອື້ອຍລາວກິນພີ່ນ້ອງເອີຍ ວ່າເປັນໄຂ້ເນາະ ສອງມື້ແລ້ວພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດຄູ່ສຸຄົນເນາະ ທີ່ເຂົ້າມາຕິດຕາມນະຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.